ກໍບໍ່ໄດ້ ຍັງເປັນໂທດອີກຕິ. ໂດຍ. ໄກບໍ່ ໝ່ອງເຈົ້າໄປຫານີ້? ໄກ ໄປເກືອບຊິຮອດບ້ານສະກີ ແລ້ວກະແວ່ທາງ ອໍ ບ່ອນທຳງານ. ເອົາເນາະ ພີ່ນ້ອງເອີຍ ໂທ້ ແປນເອີເຕີດບັດນີ້ເນາະ. ເອົາ ທັກທາຍກັບສະບາຍດີເດີເນາະ ພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນ ບໍ່ວ່າຊິຢູ່ໃນ ແລະ ຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວໄລຄືເກົ່າເນາະ ພີ່ນ້ອງເອີຍ. ເອົ້າ ມ້າງໄປ ຊິໄປນອນຢູ່ໃສບາດແດງນີ້? ໂດຍ ນອນເຮືອນຫຼັງອ້າຍ. ເອີ ນອນເຮືອນອ້າຍ. ສະບາຍດີເດີ. ສະບາຍດີ. ໂດຍ ເອົາ ມ້າງເດີ ມ້າງເດີ. ໄວດີເນາະ. ຂໍແລ້ວບໍ່ເສົານຳພໍ່ນະ? ບໍ່ ຊິເອົາເສົາໂຕນີ້. ໂອ້ ຊິມ້າງເອົາເສົາໂຕນີ້. ໂດຍ. ພໍ່ເພິ່ນຍັງບໍ່ມາບໍ່? ໂດຍ. ສວນຜັກໃຜນີ້? ສວນຜັກເອື້ອຍ. ສວນຜັກເອື້ອຍ. ພໍ່ເຮັດດິນລາວ. ອໍ ໂດຍ ມື້ແລງນີ້ນອນຢູ່ຫຼັງນີ້ເນາະ ນອນຢູ່ເຮືອນອ້າຍເນາະ. ໂດຍ. ມາບັດນີ້ແປນເອີດເຕີດ ພີ່ນ້ອງເອີຍ. ມ້າງຜູ້ດຽວເລີຍບໍ່ນີ້? ກັບບ່າວຊຽງ ແລ້ວກັບບ່າວຈັນ. ອໍ ກັບບ່າວຊຽງ ບ່າວຈັນ. ໂດຍ. ມື້ອື່ນນີ້ໜ້າຈະໄດ້ເຮັດຢູ່ດອກເນາະ ກະຕູບເນາະ. ໂດຍ. ມື້ອື່ນນີ້ຂຶ້ນໄປມ້າງໂຕນີ້ອີກ ມື້ອື່ນນີ້ມ້າງເອົາເສົາ ພີ່ນ້ອງ. ກໍພໍດີວ່າມາແຕ່ບ່າວບຸນເພິ່ນຊວນໄປເບິ່ງຕູ້ຢອກຕູ້ເຢັນມາໃຫ້ທາງນ້ອງຊອນເພິ່ນ ພີ່ນ້ອງ. ໄປກັບບ່າວບຸນກໍເລີຍແວະເຂົ້າມາຫາທາງນ້ອງອາເຈືອງເພິ່ນກ່ອນ ພີ່ນ້ອງ. ຕອກອອກຄັກໆເດີຕະປູ. ໂດຍ. ລູກເຈົ້າຍ່າງມາແຖວນີ້ນີ້ ໂອ້ຍ ຮຽບຮ້ອຍເດ້ນີ້. ຢ້ານຢຽບ. ໂອ້ ສວນຜັກລາວງາມດີເນາະ ຄັກອີ່ຫຼີ ພື້ນທີ່ເພິ່ນປູກນີ້ ພີ່ນ້ອງເອີຍ. ຮຶບ ຮຶບ ໄມ້ນີ້ກໍຊິເອົາໄປໃສ່ອັນໃນກະຕູບໂຕນັ້ນຕໍ່ບໍ່ນີ້ນະ? ໂດຍ ຜູ້ໃດ ໄມ້ໂຕໃດໃຊ້ໄດ້. ໂຕໃດໃຊ້ໄດ້ກໍເອົາເນາະ. ໂດຍ ໃຊ້ບໍ່ໄດ້ກໍເອົາຄືນ. ອັນຫຼັງນີ້ເຈົ້າເຮັດຄົນດຽວໄດ້ນີ້ເນາະ? ໂດຍ. ລາວກໍເຮັດເປັນເດ້ພີ່ນ້ອງ. ໜຶ້ງເຂົ້າໜຶ້ງນ້ຳແລ້ວບໍ່? ໂດຍ. ແລ້ວຮຽບຮ້ອຍແລ້ວເນາະ. ຈັກເມຍຈັກໜຶ້ງແລ້ວຈັກ ຢ້ານມັນ ຢ້ານບໍ່ໜຶ້ງອີກຕອນແລງ. ສ່ວນຫຼາຍກິນເຂົ້າເຢັນເນາະທາງນີ້ເນາະ. ຟືນເພິ່ນເຮັດອັນນັ້ນໄວ້ພີ່ນ້ອງເອີຍ. ອັນນີ້ມັນເປັນໄມ້ຫຍັງນີ້ເນາະ? ໄມ້ບຽດເອົາແກ່ນ. ບຽດເອົາເປືອກມັນຫັ້ນບໍ່? ໂດຍ ແກ່ນ. ເອົາແກ່ນ. ໂດຍ ແລ້ວກໍຮາກມັນບົນນີ້ກໍປະ. ເຂົາເຮັດໂຮງງານບົນບ້ານດົງ. ເພິ່ນຜ່າເອົາແຕ່ແກ່ນມັນບໍ່? ໂດຍ ຜ່າເອົາແຕ່ແກ່ນ. ໄມ້ອີ່ຫຍັງວະ? ແກ່ນມັນ ເພາະວ່າແກ່ນມັນແຂງ. ເພິ່ນເອົາແກ່ນຫຼືເອົາເປືອກ? ເອົາແກ່ນມັນ ຫາແກ່ນ ແກ່ນທາງໃນ. ໂດຍ ແກ່ນບໍ່ ແກ່ນມັນຢູ່ທາງນີ້ ມັນຢູ່ແບບນີ້ ມັນບໍ່ຢູ່ກາງ ມັນຢູ່ບ່ອນນີ້. ໂອ້ ແຕ່ວ່າບໍ່ແມ່ນເປືອກມັນເນາະ. ໂດຍ ບໍ່ແມ່ນເປືອກ. ເອົາແກ່ນມັນ ແຕ່ວ່າມັນບໍ່ໄດ້ຢູ່ກາງ. ໂດຍ. ແຕ່ມັນມີທຸກຕົ້ນບໍ່? ໂດຍ ທຸກຕົ້ນ. ແກ່ນມັນແພງ ເຂົາຂາຍ. ເພິ່ນເອົາໄປເຮັດຫຍັງ ອັນແກ່ນມັນນະ? ຈັກແຫຼະ. ມັນມີໂຮງງານບໍ່? ໂດຍ ມີ. ແລ້ວໄມ້ອັນນີ້ເພິ່ນປູກບໍ່ ໄມ້ອັນນີ້ນະ? ໄມ້ເຂົາປູກ. ອໍ ບໍ່ແມ່ນບໍ່ ໄມ້ຢາງໂບງທີ່ເພິ່ນມາຖາກເອົາກາບອີ່ຫຍັງມັນນະ? ບໍ່ແມ່ນ. ບໍ່ແມ່ນບໍ່? ໂດຍ. ເຂົາຜ່າ ຜ່າ ຜ່ານີ້ເພິ່ນ ແລ້ວເພິ່ນຖິ້ມບໍ່ອັນນີ້ນະ? ໂດຍ ຕົວນີ້ລະຖິ້ມ. ເພິ່ນຖິ້ມແລ້ວເຮົາໄປເອົາ. ໂດຍ. ໂອ້ ເພິ່ນກໍຜ່າໄວ້ ຜ່າຄັກເດ້ ຜ່າໃນນີ້ເລີຍນີ້ເນາະ. ໂດຍ ຫຼາຍຄົນແບບເຂົາມາສະໝັກງານ. ຜູ້ໃດໄປເຮັດງານຢູ່ຫັ້ນແຫຼະ ອັນເອົາໄດ້ບໍ່? ໂດຍ. ເຈົ້າເຮັດງານຢູ່ຫັ້ນບໍ່? ບໍ່ ແບບຜູ້ໃດບໍ່ໄດ້ເຮັດງານກໍເອົາໄດ້. ໂອ້ ຜູ້ໃດບໍ່ໄດ້ເຮັດງານກໍເອົາໄດ້. ໂດຍ ລາວປະເດ້. ຄັນເອົາຫັ້ນແຮງດີ ຂະໜາດເຂົາຈູດ ຈູດຖິ້ມລະລາ. ຫຼາຍບໍ່ນີ້ນະ? ໂດຍ ຫຼາຍ. ໂອ້ ຄັນຫຼາຍນີ້ ເອົາມາເຜົາເຮັດຖ່ານນີ້ ໂອ້ຍ ຊ່ຳໃຈຊິເອົາເງິນນະ. ເຮັດຖ່ານບໍ່ໄດ້ຕິ? ບໍ່ໄດ້ບໍ່? ມັນບໍ່ເປັນຖ່ານ ມັນໝຸ່ນໝົດ. ໝຸ່ນເບິດເລີຍ. ໂດຍ ມັນເປັນຝຸ່ນ. ເຮົາໃຊ້ ເຮົາເຮັດເຕົາອົບເອົາເດ້. ໂດຍ ເຮັດເຕົາອົບເອົາ. ຄັນເຕົາອົບນີ້ ແມ້ແຕ່ໄມ້ງິ້ວ ມີແຕ່ເປັນໝາກມົງໝາກໄມ້ນີ້ກໍເປັນຖ່ານເບິດ. ໂດຍ ຄັນເຮັດເຕົາອົບນະ. ໄມ້ຕົວນີ້ມັນບໍ່ໜັກ. ເພິ່ນຜ່າເອົາແກ່ນມັນຊື່ໆຕິ? ໂດຍ. ເອົາໄປແລ້ວບໍ່ ແຜງໂຊລາເຊວອີ່ຫຍັງ? ຍັງ. ຍັງບໍ່ທັນຂຶ້ນເອົາຢູ່ ຂຶ້ນເອົາມາເກັບໄວ້ເດີ. ໂດຍ. ໂຈນລັກໄປແລ້ວ ຢູ່ພີ້ກໍມີຄົນລັກຄົນຫຍັງຢູ່ບໍ່? ບໍ່ເຄີຍ. ບໍ່ເຄີຍເນາະ. ໂດຍ ກາງບ້ານ. ບໍ່ເຄີຍ ນອກຈາກນີ້ກໍບໍ່ຮູ້ຄືກັນ. ແລ້ວແຕ່ມັນຊິເປັນໄປເນາະ. ໂດຍ. ເຮືອນຫຼັງນີ້ໝານ. ໝານ. ໂດຍ. ຄືວ່າໝານ? ໝານແຫຼະ ພັນຕະຫຼອດ. ມື້ຄືນນີ້ຖືກບໍ່ ມື້ຄືນ? ບໍ່ໄດ້ໃສ່. ບໍ່ໄດ້ໃສ່. ໂດຍ. ຝັນວ່າແນວໃດມື້ຄືນນີ້? ບໍ່ໄດ້ຝັນຫຍັງ. ບໍ່ໄດ້ຝັນຫຍັງ. ໂດຍ. ແລ້ວຍ້າຍໄປພຸ້ນ ຈັກວ່າໝານກວ່າເກົ່າບໍ່ຈັກ. ໂດຍ. ຈັກອອກເລກຫຍັງຄືນ? ອອກເລກມິ້ນ. ໂດຍ. ອອກ 38. ບໍ່ໄດ້ໃສ່ເນາະເຈົ້າເນາະ. ໂດຍ. ມີເງິນກໍເມຍບໍ່ໃຫ້ໃຊ້ອີກ. ເມຍບໍ່ໃຫ້ໃຊ້. ໂດຍ. ໄວ້ຊື້ນົມໃຫ້ລູກດີກວ່າເນາະ. ເຮັດໄດ້ຊະ ຄັນເອົາໄປຊື້ເລກບັດຈັບໜ້າບິດດັງຢູ່ພີ່ນ້ອງເອີຍ. ບໍ່ຕິນ້ອງເພິ່ນແຫຼະ. ການພະນັນພີ່ນ້ອງເອີຍ ຄັນເຮົາບໍ່ໃກ້ມັນນະດີທີ່ສຸດ. ໂດຍ. ແຕ່ຄົນເຮົາບາງຄັ້ງບາງທີກໍຢາກສ່ຽງດວງ. ຄືເຫັນທາງບ່າວຊຽງຊື້ຜ້າກະຈົງກະຈາດມາບໍ່? ໂດຍ. ເອົາໄວ້ຢູ່ດິນໃໝ່ແລ້ວ. ເອົາໄວ້ຢູ່ດິນໃໝ່ພຸ້ນເນາະ. ໂດຍ. ມື້ອື່ນພຸ້ນແຫຼະຈັດການເນາະ. ໂດຍ. ມື້ອື່ນດຳເນີນການພີ່ນ້ອງ ເຮັດກະຕຸ ຫາອ້າຍຫາຫຍັງແລ້ວແຫຼະໄປຊ່ອຍນຳແດ່. ໂດຍ. ເຮັດຜູ້ດຽວ ເຮັດຜູ້ດຽວຢ້ານມັນດົນ ຢ້ານມັນນານແລ້ວ. ເອົ້າ ນອນຢູ່ນີ້ແຫຼະ ອ້າຍເຈົ້າເພິ່ນບໍ່ໄດ້ນອນບໍ່ຊະ? ລາວນອນກັບພໍ່ແມ່. ອໍ ລາວຂຶ້ນໄປນອນຢູ່ພຸ້ນບໍ່ດຽວນີ້? ໂດຍ. ສະແດງວ່າເຮືອນນີ້ບໍ່ມີຄົນຢູ່ລະ. ໂດຍ. ເມຍລາວກໍບໍ່ໄດ້ກັບມາເລີຍເນາະ. ໂດຍ. ມື້ວານມື້ຊືນນີ້ເມຍລາວກໍວ່າຢາກກັບຢູ່. ອໍ ເມຍຢາກກັບບໍ່ບັດນີ້ນະ? ແຕ່ບໍ່ຮູ້ວ່າເມຍລາວຕັດໃຈແນວໃດກໍບໍ່ກັບອີກ. ບໍ່ກັບອີກ. ໂດຍ. ມື້ວານນີ້ເພິ່ນມາຢ້ຽມລູກເພິ່ນບໍ່? ບໍ່ ແບບລາວແຊັດໄວ້ໂທລະສັບ. ອໍ ລາວແຊັດມາທາງໂທລະສັບ. ໂດຍ. ວ່າຢາກກັບມາ. ໂດຍ. ແຕ່ວ່າມານີ້ທາງອ້າຍເຈົ້າກະເອົາເນາະ. ໂດຍ ມາກະຮັກຄືເກົ່າ. ແລະ ຜົວເມຍພີ່ນ້ອງ ມັນກໍຕ້ອງມີຜິດມີຖຽງກັນທຳມະດາເນາະ. ໂດຍ. ຄັນບໍ່ຜິດບໍ່ຖຽງກັນກໍມັນເປັນໄປບໍ່ໄດ້ພີ່ນ້ອງເອີຍ ຄົນເຮົາ. ບາງເທື່ອມັນກໍບໍ່ເປັນໄປບໍ່ໄດ້ດອກ ຮັກແພງກັນສ່ຳໃດກໍຕ້ອງມີປາກມີສຽງພີ່ນ້ອງເອີຍ. ເລື່ອງໃນຄອບຄົວ ບໍ່ຢ່າງໜຶ່ງກໍຢ່າງໜຶ່ງພີ່ນ້ອງເອີຍ. ຂະໜາດແຂ້ວກັບລີ້ນຜິດກັນ. ແຂ້ວກັບລີ້ນກໍຍັງຢູ່ຊື່ໆ ກໍຍັງຄົບ. ໂດຍ. ນັບພາສາຫຍັງຄົນເຮົາພີ່ນ້ອງເອີຍ ບໍ່ແມ່ນຢ່າງໜຶ່ງກໍຢ່າງໜຶ່ງເນາະ. ໂດຍ. ບັນຫາມັນຫາກມີມາ ມັນບໍ່ເຍາະ. ເຫຼື້ອມຫຼາຍເຕີບລາວກໍເນາະ ເຫຼື້ອມເປັນຫຼາຍເຕີບພີ່ນ້ອງເອີຍ ເຮືອນນ້ອຍລາວກໍ ໃຫ້ແຕ່ເບິດໜ້າຝົນ. ຂຶ້ນໄປນອນເຮືອນອ້າຍເພິ່ນກ່ອນພີ່ນ້ອງເອີຍ ຊ້ຳມັນເຮັດກະຕູບແລ້ວເນາະ. ໂດຍ. ເພາະວ່າອັນຊິມ້າງເອົາເສົານີ້ພີ່ນ້ອງ ເພາະວ່າຖ້າທາງພໍ່ເຈົ້າມາ ເພິ່ນຍັງບໍ່ທັນມາເນາະ. ໂດຍ. ເພິ່ນນອນຢູ່ປ່າພຸ້ນບໍ່? ໂດຍ. ນອນຈັກມື້ນະ? ຫ້າມື້ນີ້ແຫຼະ. ຫ້າມື້ນີ້ແຫຼະ. ໂດຍ. ຄັນມື້ນີ້ບໍ່ໄດ້ເມືອກໍຫ້າມື້. ເພິ່ນໄປຫຍັງຫັ້ນນະ ເພິ່ນ ໄປແບບ ໄປນອນຢູ່ໄຮ່ ແລ້ວກະເວລາໄປຢາມແຮ້ວ ກໍໄປຢາມແຮ້ວ. ໂອ້ ໄປຢາມແຮ້ວ ຖືເຂົ້າຖືຫຍັງໄປແຫຼະເນາະ. ໄປເປັນອັນເຄືລະດັບກິນກຸ້ມສາມສີ່ມື້ຫ້າມື້ພຸ້ນແຫຼະ ເຂົ້ານີ້ເນາະ. ໂດຍ. ແບບໄປຫາໜູຫາສັດປ່າມາຂາຍນີ້ບໍ່? ບໍ່. ຫຼືວ່າລາວໄປເຝົ້າສວນເຝົ້າໄຮ່ບໍ່? ໄປຢາມແຮ້ວ ມີແຕ່ໄປຢາມແຮ້ວ. ໄປຢາມແຮ້ວຊື່ໆນີ້. ໂອ້ ໄປຢາມ ຄືໄປຫຼາຍມື້ແທ້ຊະ? ໄປຢາມແລ້ວກໍໄປໃສ່ ໄປໃສ່ເພີ່ມອີກ. ໂດຍ ໃສ່ເພີ່ມ. ສົມມຸດວ່າເຮົາໄປຢາມເດ້ ເຮົາໄລ່ສັດໃຫຍ່ສັດຫຍັງເດ້ ຫ້າຫົກມື້ເຮົາລົງມາເດ້ ເຮົາຊິເອົາໄວ້ແນວໃດ ມັນຊິບໍ່ເນົ່າບໍ່ຊະ? ມັນໄດ້ແບບ ໄດ້ສັດຫຍັງກໍເມືອ. ສະແດງວ່າລາວຍັງບໍ່ໄດ້ ລາວຈັ່ງບໍ່ລົງມານີ້ເນາະ. ໂດຍ. ແບບໄດ້ເປັນໜູເປັນຫຍັງນີ້ຫຼາຍໆແຫຼະ ເຮົາຍັງບໍ່ຢາກລົງມາ ເຮົາຊິເຮັດແນວໃດໄວ້ຊະ? ລາວກໍປີ້ງເອົາ. ປີ້ງເອົາໄວ້ກ່ອນ. ໂອ້ ເວລາລາວເມືອກໍໃຫ້ລູກໃຫ້ຫຼານ. ລາວລົງມາແຕ່ລະເທື່ອນີ້ໄດ້ຫຼາຍບໍ່? ຈັກວ່າບໍ່ເຫັນໄດ້ຈັກໂຕ. ບໍ່ເຫັນໄດ້ຈັກໂຕ. ໂດຍ. ແບບລາວກໍໄປມ່ວນລາວແຫຼະເນາະ ຄົນເຖົ້າພີ່ນ້ອງເອີຍ ມັກຫາຢູ່ຫາກິນເນາະ. ໂດຍ. ມັກນອນດົງນອນປ່າ ເວົ້າງ່າຍໆກັບພີ່ນ້ອງເອີຍ ທັງພໍ່ວາໄລຄືກັນ ເຖົ້າແລ້ວແຮງດຸໄປຫາຢູ່ຫາກິນ ເຂົ້າດົງເຂົ້າປ່ານີ້ ກ້ານໜູຍິງໜູພຸ້ນແຫຼະພີ່ນ້ອງ. ເຈົ້າບໍ່ໄດ້ໄປບໍ່ ເຈົ້າໄປກ້ານໜູນີ້? ຕອນແລງພຸ້ນແຫຼະຈັ່ງໄປ. ຕອນແລງພຸ້ນແຫຼະເນາະ. ໂດຍ. ມື້ຄືນນີ້ກໍໄປຢູ່. ໄດ້ບໍ່? ບໍ່ໄດ້ຈັກໂຕ. ໂດຍ. ແບບຄົນຫຼາຍການເຮົາ. ໄປ ໄປກັບໝູ່ບໍ່ ຫຼືວ່າໄປຄົນດຽວເລີຍ? ໄປກັບໝູ່ໝົດຫຼາຍ. ສົມມຸດວ່າເຮົາໄປນຳກັນນີ້ ເຮົາໄປນຳກັນໄດ້ໜູຕົວດຽວນີ້ ເຮົາຕ້ອງໄດ້ແບ່ງກັນບໍ່ ຫຼືວ່າຍິງເອົາໃຜເອົາມັນ? ຍິງເອົາໃຜເອົາມັນ ແຕ່ວ່າໄປພ້ອມກັນ. ໄປພ້ອມກັນເນາະ ຜູ້ໃດໄດ້ກໍຄືໄດ້. ໂດຍ. ຜູ້ໃດບໍ່ໄດ້ແລ້ວກໍແລ້ວ. ໂດຍ. ຄັນຜູ້ໃດຕາມໃຈ ຜູ້ໃດຢາກຈົ່ງກັນກໍຈົ່ງ. ໂອ້ ຄັນແລ້ວແຕ່ເຮົາເວົ້າກັນເນາະ. ໂດຍ. ນຳຂ້ອຍ ໃຜກໍຢາກຈົ່ງແຫຼະ. ໝານເນາະ. ໂດຍ. ຂ້ອຍໄປການໄດ້ຕະຫຼອດ. ມື້ຄືນນີ້ບໍ່ໄດ້ຈັກໂຕ. ມື້ຄືນນີ້ບໍ່ໄດ້ຈັກໂຕ. ໂດຍ. ໂອ້ ຄືແປນເບິດແລ້ວນີ້. ເຮົາຖາງ. ເຈົ້າຖາງເຊົ້ານີ້ບໍ່? ໂດຍ. ມາບັດນີ້ແປນເບິດເລີຍພີ່ນ້ອງ ຢ້ານງູຢ້ານຫຍັງເນາະ. ໂດຍ. ຫາເທື່ອຍາມມື້ແລງມາກົບນັ່ງພັງນີ້ ຖືກໄອ້ໜ້າແລ້ວຕາຍຄລໍໄດ້ນີ້. ຍັງອີກ ກົບຍັງ. ຍັງ ສອງໂຕ. ຍັງບໍ່? ໂດຍ. ຄືນນີ້ເຮົາຫາຍິງມັນ ໂອ້ຍ ມັນຄືໄວແທ້ມັນໄປ. ກົບໄວ. ຄືນຢູ່ພຸ້ນຢູ່ແຈ. ໂດຍ. ເຮົາຢືນຢູ່ນີ້ ເຮົາກໍຊິຍິງຢູ່ແຫຼະ. ມັນກົບໄວ. ໂດຍ. ມັນໄປໄວໂພດເນາະ. ໂດຍ. ການໜູຫຼາຍຄົນ. ເຮົາກໍເມືອຢ້ານຍິງກັນ. ຢ້ານຍິງກັນ. ໂດຍ. ຢ້ານຖືກກັນເນາະ. ໂດຍ. ເວລາເດັກນ້ອຍມັນບໍ່ສະຕິ. ບາງຄົນກໍຖືປືນແກັບໄປບໍ່? ບໍ່. ຫຼືວ່າມີແຕ່ ມີແຕ່ໜ້າ ມີແຕ່ໜ້ານີ້. ຖືກນີ້ກໍຮຽບຮ້ອຍຄືກັນໄດ໋ນີ້ເນາະ. ເດັກນ້ອຍມັນເຫັນໜູແລ້ວກໍມັນບໍ່ເພື່ອແຫຼະ. ເຫັນໜູມັນບໍ່ຊອດບໍ່ເຫັນເຮົາພຸ້ນນະຕິ. ໂດຍ. ໃສ່ກ່ອນນັ້ນແຫຼະເນາະ. ໂດຍ. ນັ້ນແຫຼະເຮົາຢ້ານເມືອກ່ອນ. ເຜັດຕິດ ໂອ້ຍ ບໍ່ໄດ້ແລ້ວ. ຫາເງິນບໍ່ໄດ້ອັນນີ້. ໂດຍ. ໃຊ້ໜີ້ເຂົາ. ສ່ຳກະບິແລ້ວນ້ອງເອີຍ. ໜູກໍບໍ່ໄດ້ ຍັງເປັນໂທດອີກຕິ. ໂດຍ. ໄກບໍ່ ໝ່ອງເຈົ້າໄປຫານີ້? ໄກ ໄປເກືອບຊິຮອດບ້ານສະກີ ແລ້ວກະແວ່ທາງ ບ່ອນໂຮງງານ. ໄປຕາມສວນມັນນະບໍ່? ໂດຍ. ໜູພຸກໜູຫຍັງໄດ໋ເນາະ ມັນກິນມັນເນາະ. ໂດຍ. ແຖວນີ້ຊົງຊິມີຂວາຍໜູຂວາຍຫຍັງແທ້ເນາະ ມີຢູ່ບໍ່? ມີຢູ່ ແຕ່ວ່າແຖວນີ້ ໂອ້ຍ ແບບໜູມັນບໍ່ສະອາດ. ໜູບໍ່ສະອາດເນາະ ມັນໃກ້ບ້ານຄົນພີ່ນ້ອງ ເຮົາກະບໍ່ກ້າກິນຄືກັນແຫຼະພີ່ນ້ອງ. ມັນຄ້າຍໆວ່າເປັນໜູໃນເມືອງ ໜູໃນບ້ານແຫຼະເນາະ. ມັນກິນບໍ່ສະອາດພີ່ນ້ອງ. ຄັນວ່າໜູໃນປ່າໃນດົງນີ້ກະໂອເຄ. ຄ່ຳມືດແລ້ວພີ່ນ້ອງເອີຍ. ອາກາດເຢັນຈ້ອຍໆມາອີກແລ້ວນີ້. ໂດຍ. ລູກຊາຍເຈົ້າຊິບໍ່ຕື່ນໝ່ອງນອນອີກບໍ່ເນາະ? ໂດຍ. ພາຍ້າຍອີກແລ້ວແຫຼະ. ໄຄແນ່ ເພິ່ນບໍ່ໄດ້ໄຫ້ແລ້ວບໍ່ດຽວນີ້? ຄືນນີ້ເຮົາ ໄຫ້ ຄືນນີ້ມັນໄຫ້ໝົດຄືນເລີຍ. ໜາວເນາະ. ໂດຍ. ໄຫ້ ອາກາດໜາວແລ້ວພີ່ນ້ອງ. ຂ້ອຍກັບເມຍກໍໄຫ້ຍ້ອນມັນອີກ. ໄຫ້ນຳລູກ. ໂດຍ. ຄິດວ່າມັນເຈັບ. ໄຫ້. ອີ່ໂຕນລູກແລ້ວເນາະ ລູກໄຫ້ພີ່ນ້ອງເອີຍ. ເມຍເຫັນເຮົາໄຫ້ ເມຍກໍໄຫ້ຄືກັນ. ຈັກເຮັດແນວໃດ ກາງຄືນມັນໄຫ້ຕະຫຼອດ. ໂດຍ. ເດັກນ້ອຍເພິ່ນໜາວແຫຼະ ແຕ່ຍາມມື້ເວັນນີ້ບໍ່ໄຫ້ເນາະ. ໂດຍ ບໍ່ໄຫ້. ມື້ຄືນນີ້ຈົນດັງໄຟຢູ່ນີ້. ຢ້ານແບບຜີຫຍັງມາຢອກ. ຢ້ານຜີຫຍັງມາຢອກ. ໂດຍ. ອໍ ມື້ວັນກ່ອນມັນເປັນມື້ວັນສິນເນາະ. ໂດຍ. ແບບເພິ່ນກໍຖືຄືກັນບໍ່ ຢູ່ແບບວ່າເປັນມື້ວັນສິນວັນພະອີ່ຫຍັງ? ຖື ຖືຄືກັນບໍ່? ຕ້ອງໄປເປົ່າໄປຫຍັງບໍ່ເດັກນ້ອຍ? ຍາມເພິ່ນໄຫ້ເພິ່ນຫຍັງຕ້ອງໄປເປົ່ານຳໝໍນຳຫຍັງບໍ່? ບໍ່ ບໍ່ໄດ້ໄປເນາະ. ໂດຍ. ຢູ່ທາງບ້ານອ້າຍນີ້ແບບວ່າເດັກນ້ອຍໄຫ້ ແບບວ່າຍາມວັນສິນວັນຫຍັງເຮົາຊິໄປເປົ່ານຳໝໍເພິ່ນຫັ້ນນະ. ໂດຍ. ຢູ່ພີ້ບໍ່ມີເນາະ? ບໍ່ມີ. ແຕ່ຢູ່ບ້ານນະມີຢູ່ ເພິ່ນໄປເປົ່າໄປຫຍັງ. ນະ ມື້ອື່ນກໍໄປລຸຍຢູ່ພຸ້ນຕໍ່. ໂດຍ. ມື້ນີ້ກໍຄ່ຳມືດແລ້ວ ຄືຊິບໍ່ໄດ້ຂຶ້ນມ້າງດອກນີ້ເນາະ. ໂດຍ. ມື້ອື່ນພຸ້ນແຫຼະພີ່ນ້ອງເອີຍ. ຢາກຂຶ້ນມ້າງຢູ່ ແຕ່ວ່າເບົາບຸນ ເບົາຈັນກັບເບົາຊຽງວ່າ ມື້ອື່ນກ່ອນ. ມື້ອື່ນກໍໄດ້ ມັນຄ່ຳມັນມືດແລ້ວເດ້. ແລ້ວວ່າຢ້ານຕົກ. ຢ້ານຕົກ ມັນມືດແລ້ວພີ່ນ້ອງ ມື້ອື່ນຈັ່ງຂຶ້ນ. ໂດຍ. ມື້ອື່ນຈັ່ງມ້າງ. ຄ່ອຍເຮັດໄປ ມັນຄ່ຳມັນມືດແລ້ວກະພັກກ່ອນ. ໂດຍ. ຜູ້ດຽວເຮັດບໍ່ຢຸດບໍ່ຢ່ອນກໍເມື່ອຍຄືກັນເດ້. ໂອເຄ ສາມີ ແຕ່ວ່າອ້າຍຊິໄດ້ພຸ້ນລະ ກັບເຂົ້າຫ້ອງເຂົ້າຫໍກ່ອນບາດນີ້ ມື້ອື່ນເຈີກັນໃໝ່ເນາະ. ໂດຍ. ສະບາຍດີເດີນ້ອງເດີ. ໂດຍ. ໄປພີ່ນ້ອງເອີຍ ທາງບ່າວໄລກໍຊິໄດ້ຂໍຈົບຄລິບ ປິດຄລິບລົງໄວ້ພຽງສ່ຳນີ້ກ່ອນພີ່ນ້ອງເອີຍ. ຂອບບຸນຂອບຄຸນພໍ່ແມ່ພີ່ນ້ອງ ແລະ FC ເບິດສູ່ຄູ່ສູ່ຄົນເນາະ ທີ່ເຂົ້າມາຕິດຕາມ ແລະ ຮັບຊົມທາງຊ່ອງບ່າວໄລເນາະ. ຖ້າບ່າວໄລເວົ້າອີ່ຫຍັງບໍ່ຖືກບໍ່ຕ້ອງ ບໍ່ຈົບບໍ່ງາມ ກະຕ້ອງຂໍໂທດຂໍອະໄພນຳພໍ່ແມ່ພີ່ນ້ອງ ແລະ FC ເບິດສູ່ຄູ່ສູ່ຄົນເນາະ. ສຳລັບຄລິບນີ້ທາງບ່າວໄລກະລ່ຳລາແລ້ວພີ່ນ້ອງເອີຍ. ກະຝາກໃຫ້ເດີເນາະພີ່ນ້ອງ ທາງເຮັດນ້ອງອາຈຽງເພິ່ນກະ ມື້ເຊົ້ານີ້ກະທາງເບົາບຸນບ້ານປ່າເນາະ ກະມາແຈ້ງຂ່າວດີສົມທົບເລື່ອງເຮັດເຮືອນເຮັດຊານເນາະພີ່ນ້ອງເອີຍ ໃນງົບ 4 ລ້ານກີບເນາະ ພີ່ນ້ອງເອີຍ ກໍຍັງຂາດຫຼາຍຢູ່ເນາະ ພີ່ນ້ອງ. ເລື່ອງເຮືອນຊານຂອງນ້ອງເພິ່ນ ຕອນນີ້ທາງທີມງານກະຊິເຮັດກະຕູບໃຫ້ຢູ່ກ່ອນເນາະ ພີ່ນ້ອງເອີຍ. ພໍໄດ້ພັກໄດ້ເຊົາໄດ້ຊົນກ່ອນເນາະ ພີ່ນ້ອງເອີຍ. ໂອເຄ ສະປະ ພີ່ນ້ອງເອີຍ ພົບເຈີກັນໃນຄລິບໜ້າ. ໄປແລ້ວ ພີ່ນ້ອງ ສະບາຍດີເດີ.